ມັນສູງ. ດົກແລ້ວ ແຕ່ມັນສູງ ຮັກມາມັນຄືນໃຫ້. ນີ້ເຂົາຕັດງາມ ງາມ ເດ້ ແລ້ວ. ຫຼາຍ ມັນຫຼາຍນີ້ແຫຼະ ເພາະເຮົາພົກມັນບໍ່ໝົດກົກ. ໂອ້ ໝາກແງວຫຼາຍແທ້ວະ ພີ່ນ້ອງ. ຈະຕາຍ ເຂົາຂີ້ຫຍັງ ບັກດຳໆນີ້ ຊ່ຳຖືກປູນຕິດ. ຫົວໜ້າກັບລູກນ້ອງມັນແຕກຕ່າງເລີຍເນາະ. ລູກນ້ອງນີ້ພຸ້ນເຂົາໃສ່ເດ້ ຄັນຫົວໜ້ານີ້ແບບ ນີ້ເດ້ຫົວໜ້າ. ຫົວໜ້ານີ້ນັ່ງຕົດ ລູກນ້ອງນີ້ນັ່ງປ້ຳ. ໝໍນີ້ມັນລືມອີກ ບອກວ່າສຽງດັງ ນີ້ເດ້ ຍາກດອກລືມ. ບໍ່ແມ່ນນັ່ງຕົດ ໝໍເພມວ່ານັ່ງແຕກ. ເບິ່ງລູກນ້ອງເຮັດເອົາ ເຮັດເອົາເນາະ. ບັກລິງທວນນີ້ຂຶ້ນໄປປ້ຳກົກໄມ້ ບັກລິງດາກຢູ່ພື້ນ ພັນໝູປ່ານີ້ອາບນ້ຳຢູ່ລຸ່ມພຸ້ນ ກະຕາສະບູກັບປ້າມັນ ມັນກຳລັງຈະຈູແຂ້ວມາ ມາໄປທັນ ໂອ້ ມັນກໍໜີແລ້ວ ມັນຢ້ານນະ. ໄປຈັ່ງໃດລົງໄປເອົາກົກຕົວລຸ່ມເນາະ ກົກ ເພິ່ນເວົ້າເອງ ຈັກເວົ້າແນວໃດ ປ່ຽນແຜນໃໝ່ເດ້. ອໍ ກະເທີນເຮົາມາເສຍນ້ຳມັນລົດລົງ ພຸ້ນເດ້. ບໍ່ນະ ລົງກໍລົງ ເອົາ ເປືອງນ້ຳມັນລົດແຮງເມື່ອຍອີກ. ເມື່ອຍກໍຢ່າ ເມື່ອຍກໍມັນຄຸ້ມແດ່ ໄດ້ໝາກແງວເນາະ. ເພິ່ນກໍໝໍສະຂາຍລົງກັບໝໍແຂງ. ເອີ ລົງ ເຮົາຊິຖ່າຍຍິງໝູປ່າ. ບໍ່ໄດ້ປັນໃຫ້ໄດ້ໝາກແງວ. ເອີນະ ໝູປ່າເຂົາໄດ້ເຂົາກໍບໍ່ປັນເດ້. ເອີ ລົງໄປເອົາກົກຢູ່ລຸ່ມນະແຜນ ກົກຢູ່ນີ້ເນາະ ຈະໄດ້ລົງໄປເອົາກົກຢູ່ລຸ່ມເນາະ. ເອີ ຈະໄດ້ເອົາຂຶ້ນເອງ. ປືນແບບໃດມັນຈະໃຫ້ໝານ? ໃຫ້ພວກຜູ້ຂີ້ດຳໆບໍ່ຍ່ຽວໃຫ້ມັນໝານ. ຜູ້ ແມ່ນ ມັນຕັດທາງພີ້ລົງເລີຍ. ຂີ້ດຳນີ້ສັ່ງເອົາ ສັ່ງ ເອີ ຢືນທາງນີ້ແລ້ວ. ສາຍຕາດີເດ້ໝໍນີ້. ສາຍຕານີ້ຊິປັ່ນກະຮອກໝໍ ຊິຂຶ້ນໄປກິນໝາກແງວ. ເອີ ສາຍຕາດີຂະໜາດ. ໃຊ່ ຊ່ວງມັນລົມນີ້. ໂອ້ ສຽງດີຂະໜາດເນາະ. ໝໍເຂົາຈີມບໍ່ທັນເດ້ ຄົນບໍ່ຈະໄດ້ ມີແຕ່ຫູດາກດຳໆນີ້ໃຫ້ມາຈີມຊັ້ນນະ ມັນເລືອກເລີຍ. ມາຕິ ມາຕິແລ້ວ. ລຸງລົດຖືເອົາກະສອບມານຳ ແພດຖືເອົາ ເອົາມາແຈ່ວ. ຍັງຊິກິນແຈ່ວຢູ່ບໍ່ນີ້? ຂີ້ຍັງບໍ່ອອກເລີຍນີ້. ຫວານຂະໜາດ. ຫວານ ປາ ພີ່ນ້ອງເອີຍ ງາມ ງາມ ຈະເບິ່ງໝາກແງວນີ້ເດີ ໝາກແງວເດີ ໝາກແງວເດີ ຫວານ ໝາກແງວເດີພີ່ນ້ອງ. ງາມຕົວນີ້. ເອີ ເອົາ ງາມ ງາມ ງາມບໍ່? ເອີ ງາມ. ອາຍຸ ໂທຫາໝໍພຸດເບິ່ງ ມັນຊິຈິ້ມໄດ້ບໍ່ ຫູດາກ ຫູດາກສາມຄົນມັນໜັກກວ່າເດ້. ນີ້ ນີ້ ເຮົາບໍ່ສູ້ປານໃດແລ້ວ. ເອີ ໝາກແງວພີ່ນ້ອງເອີຍ. ໝາກເງາະປ່າ ໝາກເງາະປ່າ. ເອົ້າ ຄືວ່າເນົ່າຄູ່ໜ່ວຍຫວາ? ເງາະປ່າ ບໍ່ແມ່ນໝາກແງວລະ ໝາກເງາະ. ບອກ FC ແດ່ແນວໃດ? ມາເດີພີ່ນ້ອງ. ເອີ ມາສະໜັບສະໜູນທາງລູກຄ້າກົກໝາກແງວເພິ່ນເນາະ. ຫວານຢູ່ ແຕ່ຢ້ານວ່າທ່ານໝໍໄດ້ຈິ້ມແລ້ວ ຄັນຫູດາກຂາວໆ ຄືແນ່ ພໍດີແລ້ວ ທ່ານໝໍຈະໄດ້ຈ້ຳ ຈ້ຳຕະຫຼອດ ຈິ້ມເທົ່າໃດຈ້ຳເທົ່ານັ້ນ ຈ້ຳແມ່ນຫຍັງ ໂອ້ ມັນຂາວໂພດນະ. ສະບາຍດີພີ່ນ້ອງ. ສະບາຍດີ ສະບາຍດີ ມາເດີທຸກຄົນ. ອັນນີ້ພວກບໍລິການມາເງາະປ່າເດີພີ່ນ້ອງ. ເອີ ອັນນີ້ຫັ້ນກົກທີສອງແລ້ວເນາະພີ່ນ້ອງ. ໄປເບິ່ງຜູ້ນີ້ ນີ້ແຫຼະ ກົກຫຼັກ ກົກທີສອງເນາະ. ໂອ້ຍ ນີ້ໆ ມາທາງນີ້ ຟ້າວກ່ອນ ເອົາ ພວກນີ້ກ່ອນ. ນີ້ແຫຼະຫົວໜ້າ ນີ້ແຫຼະບໍລິສັດຈຳໜ່າຍເນາະ ໂດຍສະເພາະ ແຕ່ວ່າເຈົ້າຂອງມັນຂຶ້ນໄປປ້ຳເນາະນະ ເຈົ້າຂອງຫູດາກດຳໆ. ນັ້ນໆ ຜ້າ ຈັບແໜ້ນໆເດີ ຜ້າເດີ ຄົນຢູ່ລຸ່ມເດ້. ມັນຕ້ອງບໍ່ຢາກຕິດຄຸກ. ຕິດໜີ້ໃຄແນ່ ຕິດຄຸກນີ້ອັນຕະລາຍ. ເອີຍ ບອກເດີ ບອກເດີ ພວກຂ້ອຍຢູ່ລຸ່ມເດີ. ຢ່າໄປເວົ້າແນວນັ້ນແມ້. ມະນຸດມະນາເດ້ເຮົາເດ້. ບໍ່ແມ່ນສັດເດ້. ເວີຍ ເວີຍ ດີໆເດີ. ຫັ້ນ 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 ຖືກແລ້ວ. ເກັບກ່ອນ ເກັບໃຫ້ໝົດກ່ອນຈະລົງເດີ. ແມ່ນແນວຢອກເດີ ຫຳ. ບໍ່ມີຫຳແລ້ວ. ຄືວ່າແມ່ນຂີ້ຫວາ ບໍ່ວ່າຂີ້ກະຮອກ. ໄປຂີ້ຢາຂີ້ບໍ່ແກ້ຫັ້ນ. ຮະ? ໄປຂາຍໄປຂີ້ຢາຂີ້ບໍ່ແກ້. ໝໍແປ້ນນັ້ນແຫຼະ. ນີ້ເດ້ຂີ້. ແມ່ນຊິແມ່ນແລ້ວ ມັນແມ່ນຂີ້ສະຄາຍມາແຕ່ພຸ້ນ. ໂອ້ຍ ກຸ້ມຢູ່ແຖວນີ້ ເໝັນເນາະ. ບໍ່ໄຫວເລີຍ. ຢຽບບໍ່? ຢຽບຫຍັງ? ບໍ່ໄດ້ຢຽບນະ ຄືວ່າເໝັນກຸ້ມ ເໝັນກຸ້ມຢູ່ຫວາ. ເໝັນຂີ້ເນາະ. ກຸ້ມຕິ ເບິ່ງໄມ້ເຕ້. ເອົາລົງ ລົງເລີຍ. ຖ້າແມ່ນຕົວນັ້ນບໍ່ຕາຍດອກ ສະໄໝຕາຍເລີຍ. ບໍ່ລົງ ບັກນ້ອຍ ເອົາໂລດ. ເອົາໂລດວ່າຊັ້ນ. ໃນນັ້ນແຫຼະອັນຕະລາຍ ໂຕບໍ່ລົງຫັ້ນແຫຼະ. ບໍ່ເປັນຫຍັງນະ ງາມຄັກ ງາມດອກ. ເອົາ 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 ຈັດການ.